ບັນຍາກາດໃກ້ຈະຄ່ຳແລ້ວ. ເອົາເດີ ປູ່ຍ່າຕາຍາຍ ແບບວ່າເຂົາໂຊກັນຢູ່ໃນປ່າ. ເຮົາໝາກນາວແຕກແລ້ວກໍຂົນລຸກ ບໍ່ກ້ານອນວ່າຊິກັບບໍ່. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ສຳລັບມື້ນີ້ເຮົາກໍຈະເຂົ້າປ່າ ຫຼືວ່າເຂົ້າໄຮ່. ມື້ນີ້ກໍເຮົາໄປເຂົ້າໄຮ່ລົກ ໄປນອນຢູ່ທີ່ກະຕູບໄຮ່ ຫຼືວ່າກະຕ໊ອບເນາະ. ວັນນີ້ຂ້ອຍກໍພານ້ອງບົວຜາຄືເກົ່າເນາະ ໄປນອນໃຊ້ຊີວິດໃນປ່າໃນດົງ ເພື່ອໄປນອນຟັງສຽງທຳມະຊາດນີ້ແຫຼະ. ໄປທຸກຄົນ ໄປເບິ່ງໄປຊົມບັນຍາກາດໃນໄຮ່ເນາະ. ມາກັບນ້ອງບົວຜາຄືເກົ່າ. ສະບາຍດີ. ຕອນນີ້ພໍດີຮອດໄຮ່ລົກຂອງເຮົາ. ເອີ ມາເບິ່ງ ພໍນອນໄດ້ຢູ່ບໍ່? ໄດ້ ໄດ້. ຍັງສະອາດຢູ່ບໍ່? ໂອ້ ພໍນອນໄດ້ຢູ່. ນີ້ກະຕູບໄຮ່ຂອງພໍ່ແມ່ເຮົາເນາະ. ນີ້ ຢູ່ນີ້ມີໜອງ ເວລາກາງຄືນອາດຈະຊິມີກົບຂຽດໝ່ອງເດຍ. ກະຕູບໂຕນີ້ກໍຄືໃກ້ເສັ້ນທາງ ເສັ້ນທາງລົດທ່ຽວໄປທ່ຽວມາ ລົດຈັກເນາະ. ແຕ່ວ່າຈາກນີ້ໄປຫາບ້ານກໍຄືປະມານ 2 ຫຼັກ. ໄຮ່ພວກແມ່ເຮົານີ້ກະຢູ່ເທິງກະມີປ່າຊ້າແດ່. ໄດ້ຍິນສຽງໄກ່ປ່ານຳເພິ່ນຮ້ອງ. ປ່າຊ້າກໍຄືທາງນີ້ແຫຼະ ບ່ອນເຂົາເຈົ້າບໍ່ຖາງນີ້. ນີ້ ຢູ່ນີ້ຈະແມ່ນປ່າຊ້າ. ບ່ອນນີ້ເຂົາຖາງບໍ່ໄດ້ ເພາະມີອັນຜີປ່າຊ້າ ຕອນຫວ່າງກ່ອນມີເຂົາໄປພັກໝ່ອງນີ້. ຢູ່ທາງນັ້ນຈະແມ່ນສຽງໄກ່ປ່າຂັນ. ຍິນບໍ່ພີ່ນ້ອງເອີຍ? ອັນນີ້ຈະແມ່ນໝ່ອງເຮົາດັງໄຟ ບ່ອນແຕ່ງຢູ່ແຕ່ງກິນເນາະ. ຫຼັງຈາກນີ້ເຮົາກໍຊິໄປຫາຟືນພີ່ນ້ອງເອີຍ, ກຽມໄປຫາ. ພ້ານີ້ເຂົ້າຂະໜາດ. ໂອ້ໂຫ ໄຟນີ້ລຸກສະບາຍເລີຍ. ເອົາຜັກຫອມເປ ຜັກອີ່ຕູ ບໍ່ແມ່ນ ນີ້ ຫອມມົນ ໃສ່ແກງຜັກ. ພໍແລ້ວສ່ຳນີ້. ຈະຊິໄຂ່ຊະ. ນີ້ ຫົວສີໄຄ ພໍແລ້ວ. ອັນນີ້ຊີ້ນໝູ ຊີ້ນໝູປ່າຂອງເພື່ອນຫຍັບລາວໃຫ້ ລາວໄດ້ໝູປ່າ. າລ້າງກະດູກ ໄປຕົ້ມກັບຜັກ. ມາ ເຮົາຫັ່ນຊີ້ນໝູ ກະດູກໝູ ແລ້ວກະຕົ້ມກັບຜັກກາດ ໜ້າຈະແຊບ. ຄັນຄືຢູ່ໃນເມືອງເຂົາເຮັດແຊບ. ນີ້ ເຮົາໃສ່ຊີ້ນໝູກ່ອນ ເຮົາຂົ້ວກ່ອນ. ນີ້ ຫົວສີໄຄ ພິກຫຼາຍໂພດ ເຮົາກິນບໍ່ໄດ້. ຜົງຊູລົດ ເກືອເພິ່ນໃສ່ແລ້ວ. ເທນ້ຳໜ້ອຍໜຶ່ງ ບໍ່ໃຫ້ມັນໄໝ້. ໂອ້ ຂົ້ວເລີຍ. ພໍດີ. ຖ້ານ້ຳພົດຈຶ່ງວ່າໃສ່ຜັກ. ເຮັດສະໄຕບ້ານໆ ແບບສະໄໝບູຮານ ສະໄໝປູ່ສະໄໝຍ່າເຂົາບໍ່ຕັດກັບມີດອີກ. ເອົາຊອຍໄວ້ເຄື່ອງຫອມກ່ອນ. ຊອຍເຄື່ອງຫອມໃສ່ແກງ ຫຼືວ່າໃສ່ຕົ້ມຫັ້ນ ເຮົາບໍ່ຊອຍນ້ອຍໆ ຊອຍອັນນັ້ນເອົາ. ໂອ້ໂຫ ໂຄດແຮງ. ຈົກອີກ. ໃສ່ຜັກກາດລົງໄປເລີຍ. ໂອ້ ກະດູກໝູ. ສຸກຮຽບຮ້ອຍ ໃສ່ເຄື່ອງຫອມລົງໄປ ເຮົາອັດໜ້ອຍໜຶ່ງ ຈັ່ງວ່າປົງເອົາ. ນີ້ ຫອມກຸຍ. ໂອ້ ສຸກແລ້ວ ສຸກແລ້ວ ພີ່ນ້ອງເອີຍ. ໂອ້ ແກງກະດູກໝູ ແກງຜັກກາດ ພໍດີແຊບຄັກເລີຍ. ນີ້ ໂອ້ໂຫ ເຮົານອນປ່າແບບນີ້ ເຮົາມີຄວນລະວັງ ມີສຽງປືນນຳຢູ່ທາງບ້ານພຸ້ນແຫຼະ. ເຮົາກັບເມຍນອນກັບພຸ້ນ ຢູ່ລຸ່ມພຸ້ນແຫຼະ. ຫຼັງຈາກນີ້ກໍຊິເມືອກິນເຂົ້ານີ້ແຫຼະ. ນີ້ ພີ່ນ້ອງເບິ່ງບັນຍາກາດໃກ້ຈະຄ່ຳແລ້ວ. ທາງນັ້ນຈະແມ່ນໝູ່ບ້ານບ້ານເຮົາ. ໂອ້ ສຽງແສງໄຟພຸ້ນ. ກະຕູບເຮົາກັບເມຍນອນກໍຄືຢູ່ນີ້ແຫຼະ. ພໍດີມືດ ເຮົາຈະໄຕ່ໄຟ ຢ້ຽມກິນເຂົ້ານີ້ແຫຼະ. ຢ້ຽມກິນເຂົ້າ ພີ່ນ້ອງເອີຍ ພໍດີມືດແລ້ວ. ຜັກລຳຍຳປາຍ່າງ ຂອງກິນ. ກະດູກໝູ ໂອ້ ຕອນໃຫຍ່. ພໍແລ້ວ ຜູ້ໃດຢາກຕັກເອົາເອງ. ໃຫ້ເຈົ້າປ່າເຈົ້າເຂົາກ່ອນ ເພາະວ່າເຮົານອນນີ້ໃກ້ປ່າຊ້ານີ້ ໃຫ້ອັນນີ້ ເອົາໃຫ້ເບິ່ງ ໃຫ້ເລີຍຢູ່ຫັ້ນ. ເອົາເດີ ປູ່ຍ່າຕາຍາຍ ເບິ່ງແຍງລູກເຕົ້າ ໃຊ້ຊີວິດຊີວາ ນອນປ່ານອນດົງ ຂໍໃຫ້ຢູ່ດີມີແຮງເດີ. ກິນກ່ອນ ມາ ມາ ພີ່ນ້ອງມາ ກິນເຂົ້ານຳກັນ. ນີ້ ຂອງກິນເຮົາກໍຕັກໃຜຕັກມັນແລ້ວ ຍັງຢູ່ໃນໝໍ້ອີກ ຜູ້ໃດຢາກກໍຕັກເອົາເອງ. ມາພີ່ນ້ອງມາ. ຢູ່ບ້ານເຮົານີ້ສຸດສ່ຳນີ້ແຫຼະ ຄວາມແຊບ ຂອງກິນແບບບ້ານໆ. ນີ້ ກະດູກໝູພີ່ນ້ອງເອີຍ. ພໍດີກິນເຂົ້າພໍດີຄ່ຳ ປະມານ 7 ໂມງ. ກິນອີ່ມໆໂລດ ຈັກໜ້ອຍໜ້າມັນຄືເສືອ. ກະດູກໝູ. ຕອນນີ້ພໍດີແລ້ວ ກິນເຂົ້າກະພໍດີ 8 ໂມງຍັງເນາະ, ຊ່ວງເຮົາກິນເຂົ້າກະ 7 ໂມງທຸກຄົນ. ຊິກະກຽມກາງເຕັນໄວ້ ເພາະວ່າຍາມນີ້ອາກາດໜາວ ເພາະວ່າມື້ນີ້ກະຝົນຕົກແດ່ ແບບວ່າຝົນຕົກຝົນພອຍນະ ແຍະໆໆ ຢູ່ບ້ານເຮົາ. ເດືອນໜຶ່ງນີ້ຝົນຢາກພອຍແດ່ເນາະ, ເຖິງວ່າອາກາດໜາວແລ້ວກະຝົນພອຍເນາະ. ຊິກະກຽມກາງເຕັນນີ້ແຫຼະ ຊິກຽມນອນພີ່ນ້ອງເອີຍ. ຢູ່ທາງນັ້ນຈະແມ່ນມີປ່າຊ້າທຸກຄົນ ແຕ່ບໍ່ຮູ້ວ່າການນອນໃຊ້ຊີວິດຢູ່ໄຮ່ກະຕູບໄຮ່ເປັນຈັ່ງໃດໃນຄືນນີ້ທຸກຄົນເອີຍ. ຈັ່ງໃດກໍທຸກຄົນຕິດຕາມເບິ່ງນຳກັນ ການໃຊ້ຊີວິດເຮົາສອງຜົວເມຍເນາະ. ກຽມກາງເຕັນເລີຍທຸກຄົນ. ນີ້ ຢູ່ໃນກະຖົງຂອງເຮົາ ຈະແມ່ນເຕັນຜືນໜຶ່ງ ແລ້ວກະຜ້າຫົ່ມແດ່. ເຕັນນີ້ເຮົາກາງສະບາຍ. ເກືອບຖືກຕາເລີຍ. ໂອ້ ພີ່ນ້ອງເອີຍ ເກືອບລັ່ນໃສ່ຕາຊ້ຳ. ເຕັນແບບນີ້ນີ້ ຄັນວ່າເຮົາເອົານັ້ນບໍ່ຖືກນີ້ ມັນລັ່ນໄດ້ ເພາະວ່າມັນມີເຂົາເຈົ້າເຮັດອັນນັ້ນເດ້ ເບິ່ງ ມັນຜືເອ. ນີ້ ໄຟຂອງເຮົາຍັງບໍ່ທັນມອດພີ່ນ້ອງເອີຍ. ນີ້ ເຮົາກາງເຕັນໄວ້ແລ້ວທຸກຄົນເອີຍ. ເຮົາຊິຖ່າຍໃຫ້ພີ່ນ້ອງເບິ່ງບັນຍາກາດຢູ່ຂ້າງນອກ. ນີ້ ໃບຕອງໂຕເຮົາໄວ້ຂ້າງນອກ. ພໍດີລົ້ມເຕັນເລີຍ. ໂອ້ ພີ່ນ້ອງເອີຍ ທາງນັ້ນຄືຄ້າຍສຽງຄົນ ຢູ່ປ່າມືດທັງຍັງມີສຽງຄົນ ເຮົາກໍງົງພີ່ນ້ອງເອີຍ. ພຸ້ນ ທາງພຸ້ນພີ່ນ້ອງເອີຍ ຍິນບໍ່? ຈັກຄົນຈັກຫຍັງ ແບບວ່າເຂົາໂຊກັນຢູ່ໃນປ່າ ນີ້ພີ່ນ້ອງ. ເຮົາບໍ່ແນ່ໃຈວ່າຫຍັງ ເຮົາບໍ່ແນ່ໃຈວ່າຫຍັງທຸກຄົນ ຫຼືວ່າຄົນຢູ່ທາງປ່າຊ້າ ຄືແບບວ່າສຽງເຂົາໂຊກັນ. ຕອນນີ້ພໍດີ 9 ໂມງແລ້ວ ພີ່ນ້ອງຍິນບໍ່? ຟັງອີກໜ້ອຍໜຶ່ງ. ຍິນບໍ່? ມິດເລີຍເດ້ ຍິນບໍ່? ຄືແບບວ່າເຂົາໂຊກັນ. ນີ້ ຝົນພອຍ ເຫັນບໍ່ ພີ່ນ້ອງເອີຍ? ນີ້ ກໍຍັງໄດ້ຍິນສຽງຄືເຂົາໂຊກັນ. ມາເບິ່ງເມຍຢູ່ໃນ ຫຼືວ່າເພິ່ນນອນແລ້ວ. ເຮີ້ຍ ລຸກຕິ ເຮົາໄດ້ຍິນຄືສຽງເຂົາໂຊກັນຢູ່ຫັ້ນ ຢູ່ທາງປ່າຊ້າຫັ້ນ. ເຈົ້າໄດ້ຍິນບໍ່? ບໍ່ຍິນ. ໂອ້ ເຈົ້ານອນແລ້ວ. ອັນນີ້ຈະເປັນເລື່ອງທຳມະດາ ແບບນີ້ແຫຼະ ເຮົານອນໃນປ່າໃນດົງ ເປັນເລື່ອງທຳມະຊາດ. ຄືທາງປ່າຊ້າຫັ້ນກະໄດ້ຍິນແບບວ່າສຽງແບບເຂົາໂຊກັນ ແຕ່ບໍ່ແນ່ໃຈວ່າຄົນຫຼືວ່າຫຍັງເນາະ. ຕອນນີ້ກະຊິກະກຽມເຂົ້ານອນ ໝາກະເຫົ່າ. ອກໝາກນາວແຕກແລ້ວກໍຂົນລຸກ. ເມຍນີ້ບໍ່ຮູ້ຫຍັງເລີຍ ນອນຄົດຢູ່ຂ້າງໃນ. ຊິກ້ານອນຢູ່ບໍ່? ຮະ? ບໍ່. ບໍ່ກ້ານອນວ່າຊິກັບບໍ່? ຍັງບໍ່ຢຸດບໍ່ເຊົາ. ໄປເຢື້ອງເບິ່ງອີກລອບ. ເຮົາລອງອັນເລາະເຢື້ອງອີກເບິ່ງລອບໜຶ່ງ. ເມຍກໍຢູ່ຂ້າງໃນ ຢູ່ທາງນີ້ແຫຼະ ເບິ່ງກີ້ ຢູ່ທາງປາສາດນີ້ແຫຼະ. ບໍ່ເປັນຫຍັງ ເປັນເລື່ອງທຳມະດາທຸກຄົນເອີຍ. ຊິກຽມເຂົ້າໄປນອນ ເມື່ອກີ້ຢູ່ທາງພຸ້ນແຫຼະ ຄືແບບວ່າເຂົາໂຊກັນນະ. ເມຍກໍລຸກຕື່ນຂຶ້ນມາ. ເຈົ້າບໍ່ຄິດຢ້ານບໍ່? ຢ້ານ. ຢ້ານກໍບໍ່ກ້າເມືອ ມີແຕ່ເຮົານອນ. ບໍ່ເປັນຫຍັງດອກທຸກຄົນ ເປັນເລື່ອງທຳມະດາ ເປັນເລື່ອງທຳມະຊາດນີ້ແຫຼະ ເລື່ອງຂອງເຂົາ. ເຂົາກໍໂຊກັນຟັງຢູ່ຫັ້ນແຫຼະ ເຮົາກໍຊິກະກຽມເຂົ້ານອນ. ໄປ ເຂົ້ານອນບັດນີ້. ເມຍກໍນອນ ເຮົາກໍຊິກະກຽມນອນ ມີແຕ່ຊິປິດອັນ ຊິບອັນນັ້ນເຕັນກ່ອນ. ນີ້ ທາງນອກເຮົາກໍໄດ້ໄຕ້ໄຟໄວ້ ບໍ່ກ້າປິດພີ່ນ້ອງເອີຍ ເພື່ອວ່າມີຄວາມປອດໄພ. ປິດຊິບກ່ອນ. ຊິນອນກ່ອນທຸກຄົນ. ຫອມໆ. ເມຍກໍຄ່ອນຂ້າງຫຼັບແລ້ວ ແບບເປັນເລື່ອງທຳມະດາ ເປັນເລື່ອງທຳມະຊາດນີ້ແຫຼະທຸກຄົນ. ຊິຂໍໂຕໄປກ່ອນ ຊິກຽມນອນປິດໄຟຢູ່ຂ້າງໃນ. ຢູ່ທາງນອກນີ້ເຮົາຊິບໍ່ປິດໄຟ ທາງນອກນີ້ໄຟແຮງຢູ່. ເອົາຕັ້ງໄວ້ຢູ່ກາງເຕັນ ໃນເຕັນ. ຊິປິດໄຟກ່ອນ. ນອນກ່ອນເດີພີ່ນ້ອງເອີຍ.